ຕັ້ງອົກຕັ້ງໃຈຟັງດ້ວຍຄວາມເຄົາລົບ. ມື້ນີ້ຈະເອົາທຳມະຫ້າຂໍ້ມາກ່າວໃຫ້ຟັງ. ມີຫຍັງແດ່ຫ້າຂໍ້ເນາະ? ວ່າຈະມາກ່າວຫ້າຂໍ້ ເປັນເພີ່ມພູນຄວາມເສຍສະຫຼະ ມີຫຍັງແດ່ເນາະ? ເຮົາຈະໄປກ່າວນະໂມກັນເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ, ຂໍຈົ່ງມີແດ່ຂ້ານ້ອຍ ຂໍນອບນ້ອມແດ່ພະທຳ ທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ. ຂໍນອບນ້ອມແດ່ພະສົງຜູ້ປະຕິບັດດີປະຕິບັດຊອບ ແລະ ພໍ່ແມ່ຄູບາອາຈານ ແລະ ສາມະເນນແມ່ຂາວ ຜູ້ສົນໃຈຟັງທຳ ເປັນສະຕິເຕືອນໃຈ ເປັນຢາບົວລະບັດຮ່າງກາຍ ເພື່ອຊຳລະຄວາມລັງເລສົງໄສ. ຕໍ່ໄປຕັ້ງອົກຕັ້ງໃຈຟັງທຳດ້ວຍຄວາມເຄົາລົບ, ບໍ່ນົບກໍໄດ້ເນາະ. ມື້ນີ້ຄູບາຈະມາກ່າວກ່ຽວກັບອາລັກຂະຖາວ່າ ຈາຄະນິ ຈາຄະມານິ ຈາຄະມານຸ ພາຫຸລະເທຍະ ເທຍະ ພະ ອາສາຫະ ອາສາທຸ ພະສະຖາ ສາທຸນັງ ພະສາທຸນາ ທິເນ ກິຈະ ກິຈະກາໂລ ຕິຍານະ ນະຈະມັດເສ ເວຄະສາຫິ ກະຕັງ ກຳມັງ ມະຈຸປັນເຫນະ ຍາເປນະຕິ. ຄວາມໝາຍຈະກ່າວດັ່ງຕໍ່ໄປນີ້ເນາະ. ຄວາມໝາຍຂໍ້ທີໜຶ່ງວ່າ ຈາຄະມານຸ ຈາຄະມານຸ ພາຫຸເທຍະ ແປວ່າ ຈົ່ງເພີ່ມພູນຄວາມເສຍສະຫຼະແມ່ນຫຍັງ? ເຮົາມາທຳຄວາມເຂົ້າໃຈວ່າ ເພີ່ມພູນຄວາມເສຍສະຫຼະມີຫຍັງແດ່? ຄວາມໝາຍຄວາມ ເຮົາໜ້າຈະຮູ້ດີກັນເນາະ ນະ ຄວາມໝາຍຍອມເສຍ ສູນເສຍສິ່ງໃດສິ່ງໜຶ່ງເນາະ ເພື່ອຜູ້ອື່ນເນາະ ເມື່ອເພື່ອບຳເພັນ ເພື່ອປະຕິບັດໃຫ້ສົມບູນ ເພື່ອເພັນ ເພື່ອບຳເພັນເນາະ ຝຶກຝົນ ເພື່ອຂັດເກົາກິເລດເນາະ ນະຄະເນາະ ເພື່ອຂັດເກົາກິເລດ ເພື່ອເນາະ ເພື່ອ ແລະ ສະແດງຄວາມໃຈບຸນເນາະ ຄວາມມີໃຈບຸນເປັນຄວາມເອື້ອເຟື້ອເຜື່ອແຜ່ເນາະ ເສຍສະຫຼະຂອງຕົວເອງໃຫ້ຄົນອື່ນ ໃຫ້ຜູ້ອື່ນໄດ້ມີສຸກ ມີຄວາມສຸກ. ແຕ່ວ່າການເອື້ອເຟື້ອເຜື່ອແຜ່ ຄືວ່າບາງຄົນກໍເຂົ້າໃຈ ຄັນເຮົາໃຫ້ທານເນາະ ສົມທຽບ ຄັນຄົນທີ່ວ່າເຂົາຄິດແບບນີ້ເນາະ ເຮົາໃຫ້ທານກັບຄົນທີ່ວ່າໃຫ້ທານແລ້ວໃຫ້ທານອີກ ເອົາໂສ້ງເອົາເສື້ອເນາະ ແຕ່ວ່າຍາມນັ້ນຍັງບໍ່ແມ່ນຍາມມັນເລີຍ ກໍບໍ່ທັນຕົກຍຸກຕົກທຸກໄດ້ຍາກເນາະ ແຕ່ວ່າຄົນເຫຼົ່ານັ້ນຜູ້ທີ່ມາຮັບທານ ເຂົາໄດ້ຂອງທານ ເຂົາຈະຄິດແນວໃດບັດນີ້? ເຂົາກໍເລີຍຄວາມເປັນຄົນຄຽດຄ້ານເນາະ ບໍ່ທຳການງານຫຍັງ ມີແຕ່ຄິດຈະເອົາຢ່າງດຽວເນາະ ເອົາ ຄິດຈະເອົາຢ່າງດຽວ ຢາກໄດ້ຢ່າງດຽວ ບໍ່ເຮັດນາບໍ່ເຮັດໄຮ່ຫຍັງ ມາ ຕື່ນເຊົ້າມາແລ້ວກໍມາເອົາຂອງທານ ຕື່ນເຊົ້າມາກໍເອົາຂອງທານ ບໍ່ເຮັດໄຮ່ເຮັດນາ ບາງເທື່ອກໍເອົາໄປກິນ ບາງເທື່ອກໍເອົາໄປເພີ່ມ ບາງເທື່ອກໍເອົາຫຼາຍກວ່າໝູ່ເນາະ. ອັນນີ້ຄືວ່າ ຄັນເຮົາຄິດຈະເອົາແບບນີ້ ມັນເປັນທຸກ ບໍ່ຊ່ວຍເຫຼືອຜູ້ທີ່ຕົກທຸກໄດ້ຍາກ. ຄັນເອົາ ສອງ ຄັນຄົນມີຈິດໃຈເປັນບຸນເປັນກຸສົນເດ້ ເຂົາຈະເອົາມາແລ້ວເຂົາຈະໄປແຈກໃຫ້ຄົນຜູ້ເຖົ້າຜູ້ແກ່ ທີ່ເຂົາມາບໍ່ໄດ້ ເຂົາເຮັດຫຍັງບໍ່ໄດ້ເນາະ ເອົາມາແລ້ວກໍຊ່ວຍເຫຼືອເຂົາ ແບ່ງປັນ ຜູ້ເຖົ້າຜູ້ແກ່ເຂົາເຮັດບໍ່ໄດ້ ມາບໍ່ໄດ້ ເດີນບໍ່ໄດ້ ອັນນັ້ນນະຈະໃຈບຸນ ບາງຄົນເດ້ ມັນຂຶ້ນກັບບາງຄົນເນາະ ເຜື່ອແຜ່ເນາະ ອັນນີ້ກໍວ່າ ອັນນີ້ຜູ້ຄົນນີ້ເອີ້ນວ່າຜູ້ຄົນໃຈບຸນ. ບຸກຄົນທີສອງ ຄົນທີ່ວ່າບໍ່ແມ່ນຄົນໃຈບຸນ ເອົາມາສັ່ງສົມເນາະ ເອົາມາສັ່ງສົມເວລາຍາມບໍ່ມີ ຍາມເອົາມາສັ່ງສົມ ບາງເທື່ອກໍເອົາມາຂາຍຕໍ່ເນາະ ສາມາດເອົາມາແລກປ່ຽນກັບຂອງຄົນອື່ນ. ອັນນີ້ບຸກຄົນເຫຼົ່ານີ້ບຸກຄົນໃຈບາບເນາະ ມາຮັບຂອງທານເຂົາແລ້ວໄປເຮັດແນວບໍ່ດີເນາະ. ອັນນີ້ກໍວ່າຜູ້ຄົນທີ່ບໍ່ແມ່ນຄົນໃຈບຸນ. ສອງ ເສຍສະຫຼະເພື່ອສ່ວນລວມ ແລະ ການຊ່ວຍເຫຼືອເຊິ່ງກັນແລະກັນເນາະ. ເສຍສະຫຼະຍິນດີຍອມໃຫ້ສູນເສຍທາງບາງຢ່າງ ສິ່ງທີ່ເຊັ່ນ ການຍອມເສຍສະຫຼະສຸກຄວາມສ່ວນຕົວເພື່ອປະໂຫຍດຂອງສ່ວນໃຫຍ່. ສ່ວນຫຼາຍເຮົາເສຍສະຫຼະຫຍັງ? ເສຍສະຫຼະຂອງເຮົາມີສ່ຳໃດກໍໃຫ້ສ່ຳນັ້ນ ຕາມສະຕິຕາມກຳລັງຂອງເຮົາມີເນາະ ລາວເນາະ. ເຮົາມີສ່ຳໃດກໍໃຫ້ສ່ຳນັ້ນ ມີ 100,000 ກໍໃຫ້ 50 ມີ 1,000 ກໍໃຫ້ 500 ເນາະ ແບ່ງປັນກັນເນາະ. ມີຫໍ່ດຽວກໍແບ່ງເຄິ່ງປັນກັນ ເພື່ອຄວາມສຸກແກ່ຄົນອື່ນເນາະ ເພື່ອໃຫ້ຄົນອື່ນໄປ. ຄັນເຮົາຍັງມີຄວາມມ່ວງຢູ່ນະ ມີຄວາມມ່ວງຢູ່ວ່າ ໂອ້ ເຮົາຊິກິນຫຍັງເນາະ ໃຫ້ທານແລ້ວເນາະ ຈະເອົາຫຍັງກິນ. ອັນນີ້ກໍວ່າຂຶ້ນກັບວ່າ ມີຫໍ່ດຽວກໍປັນກັນຜູ້ລະເຄິ່ງ ມີໄຂ່ໜ່ວຍດຽວກໍແບ່ງເຄິ່ງໜຶ່ງປັນກັນ ເພື່ອລວມ ເຮົາກໍໄດ້ຄວາມສຸກທີ່ໄດ້ແບ່ງປັນຄວາມສຸກໃຫ້ຄົນອື່ນໄດ້ກິນ ໄດ້ນຳໃຊ້ນຳກັນເນາະ. ອັນນີ້ກໍຄືເຫດຜົນສ່ວນໃຫຍ່. ສອງ ບຳເພັນເນາະ ບຳເພັນເນາະ ຈະຄືມື້ນີ້ເຮົາກໍຄືປະຕິບັດນີ້ແຫຼະເນາະ ມາກ່າວເນາະ. ບຳເພັນ ປະພຶດປະຕິບັດຂອງເຮົານີ້ແຫຼະ ຍັງບໍ່ສົມບູນກໍໃຫ້ສົມບູນ ຍັງບໍ່ສັດທານ້ອຍກໍໃຫ້ສັດທາຫຼາຍ ແຮ່ງເພີ່ມພູນສັດທາເຮົາໃຫ້ຫຼາຍຂຶ້ນ. ສັດທາເຮົາບໍ່ມີກໍໃຫ້ມີຂຶ້ນ ສັດທາຕໍ່ພະພຸດ ສັດທາຕໍ່ພະທຳ ສັດທາຕໍ່ພະສົງເນາະ. ເອີ້ນວ່າການສັດທາຂອງເຮົາບໍ່ໃຫ້ມັນເຄື່ອນ ບໍ່ໃຫ້ມັນເສື່ອມເນາະ ໃຫ້ມັນຕັ້ງຢູ່ແນວນັ້ນຕະຫຼອດເນາະ. ອັນນີ້ຄືວ່າສັດທາຂອງເຮົາບໍ່ມີກໍໃຫ້ມັນມີ ໃຫ້ຫຼາຍຂຶ້ນກວ່າເກົ່າເນາະ. ມັນກໍຂຶ້ນວ່າສັດທາເຮົາບາງມື້ກໍເສື່ອມໄດ໋ ມັນວ່າບໍ່ມີ ວ່າມັນບໍ່ເສື່ອມໄດ໋ ບາງມື້ມີ ບາງມື້ບໍ່ມີ ສັດທາເຮົາ ບາງມື້ກໍຄືສັດທາແບບສົມທຽບເນາະ ແມ່ຂາວເນາະ ສັດທາແບບວ່າ ມື້ນີ້ໄຫວ້ພະ ມື້ອື່ນ ໂອ້ ຂີ້ຄ້ານໄຫວ້ພະເວີຍ ມື້ນີ້ໃຫ້ທານ ໂອ້ ມື້ອື່ນຂີ້ຄ້ານເວີຍ. ສັດທາເຮົາເປັນແນວໃດແມ່ຂາວ? ເຮົາຄິດແນວນີ້ເປັນແນວໃດ? ມັນບໍ່ສະເໝີຕົ້ນ ບໍ່ສະເໝີປາຍເນາະ. ແມ່ນ ເຮັດຫຍັງກໍບໍ່ສະໝ່ຳສະເໝີ. ຢາກເຮັດລະເຮັດ ບໍ່ຢາກເຮັດລະບໍ່ເຮັດນະ ມັນບໍ່ສະໝ່ຳສະເໝີເນາະ. ເຮົາກໍເລີຍເຮັດໃຫ້ສັດທາເຮົາເສື່ອມ ບຳເພັນບຸນກຸສົນຂອງເຮົາມັນກໍບໍ່ຄ່ອຍມີ. ເມື່ອບໍ່ມີບຸນກຸສົນເຮົາກໍບໍ່ຫຼາຍເນາະ ບຸນກຸສົນເຮົາກໍບໍ່ຫຼາຍ. ກໍຄືບາງຄົນນະ ເຮົາໃຊ້ຊີວິດບາງມື້ກໍປະໝາດ ເຮົາກໍໃຊ້ຊີວິດປະໝາດແບບໃດ? ແບບວ່າຢາກເຮັດບຸນກຸສົນເຮົາຂີ້ຄ້ານເຮັດຫັ້ນແຫຼະເນາະ. ບາງຄົນນະ ເຂົາສະຫຼາດນະ ໜຶ່ງ ເຂົາກໍຂຽນຂໍ້ຄວາມໄວ້ ໂອ້ ມື້ນີ້ເຮັດບຸນ ໄຫວ້ພະສວດມົນ. ມື້ນີ້ເຮົາກວາດເດີ່ນວັດ ເຮົາເຮັດຂໍ້ຄວາມຈົດບັນທຶກໄວ້. ມື້ນີ້ເຮົາໄຫວ້ພະ ມື້ນີ້ເຮົາຟັງທຳ ເຮົາກໍຂຽນຈົດໄວ້. ລອງນັບມາ ມື້ນີ້ເຮົາຂຽນວ່າ ມື້ນີ້ເຮົາໄຫວ້ພະເນາະ ຂຽນ ມື້ນີ້ກໍໄດ້ນັ່ງຟັງທຳ ຫົວຂໍ້ນັ້ນຂໍ້ນີ້ ກໍຈົດໄວ້ຫຼາຍໆເນາະ ເປັນບົດບັນທຶກ ເຮັດໃຫ້ລູກຫຼານເປັນແບບຢ່າງ. ສອງ ຈົດບັນທຶກຊີວິດຂອງເຮົາວ່າເຮົາເຮັດຫຍັງຊຸມື້ນີ້ ຈົດບັນທຶກໄວ້ເປັນໃຫ້ຄົນທີ່ເຂົາຟັງແລ້ວເປັນຄະຕິເຕືອນໃຈເນາະ ເຂົາເຮັດແບບຢ່າງ. ຄັນຜູ້ໃດຈົດບັນທຶກວ່າ ຈົດບັນທຶກພໍ່ແມ່ອ້າຍນ້ອງບໍ ຈົດບັນທຶກວ່າເຮົາເຮັດຫຍັງຜິດພາດອີ່ຫຍັງ ກໍຈົດໄວ້ເປັນທີ່ລະນຶກເນາະ. ຄືວ່າການຈົດບັນທຶກນີ້ມີປະໂຫຍດຫຼາຍເດ້ເນາະ ເພື່ອໃຫ້ເຮົານະ ບາງເທື່ອເຮົາບໍ່ໄດ້ ເຮົາຕາຍໄປເດ້ ມື້ອື່ນເຮົາຕາຍປັບ ລູກເຂົາກໍວ່າ ໂອ້ຍ ພໍ່ແມ່ໄປກໍບໍ່ຂອບເດ້ເນາະ ຕາຍກໍກະທັນຫັນໂພດ ບໍ່ທັນຕັ້ງໂຕຊ້ຳນະ. ເຮົາຈະຂອບໄດ້ທັນບໍ່ແມ່ຂາວ? ຂອບທັນບໍ່ລູກຫຼານເຮົາ ຕາຍມື້ອື່ນເດີ ເຮົາຂອບທັນຫຼືວ່າບໍ່ທັນເນາະ? ເຮົາບໍ່ໄດ້ຂອບເດ້ ຂອບບໍ່ທັນເດ້. ເມື່ອວ່າເຮົາບໍ່ທັນ ເຮົາຕ້ອງຂຽນຈົດດອກຈົດໝາຍໄວ້ມື້ລະມື້ ມື້ລະໜ້ອຍ ເພື່ອໃຫ້ເປັນຄະຕິເຕືອນໃຈຂອບໄວ້ເນາະ. ເມື່ອເຮົາບໍ່ສາມາດຈະຮູ້ວ່າເຮົາຍັງແຂງແຮງ ພະຍາດປັດເຍົາອັນໃດເຮົາມາ ຈັກເປັນໂລກມະເຮັງບໍ ເປັນໂລກຫຍັງກໍບໍ່ຮູ້ລະ ເຮົາບໍ່ສາມາດຮູ້ໄດ້ ນອກຈາກເຮົາເອງ ເຮົາເປັນຜູ້ປະພຶດດີປະຕິບັດຊອບນະ. ເຮົາກໍ ຄັນເຮົາປະພຶດດີປະຕິບັດຊອບແລ້ວ ຕາຍເຮົາກໍບໍ່ເສຍໃຈລະເນາະ ຄັນເຮົາເຮັດເຕັມທີ່ແລ້ວເດ້ນີ້ເນາະ. ຄືອັນນີ້ກໍວ່າການບຳເພັນບຸນກຸສົນໃຫ້ເພື່ອບັງເກີດ ເຊັ່ນ ບຳເພັນທານເພື່ອເປັນອະມະຕະ ເພື່ອບຸນກຸສົນ ສ້າງບາລະມີຂອງເຮົາເນາະ. ອັນນີ້ກໍຄືວ່າການບຳເພັນຂອງເຮົາ ມັນບໍ່ຫຼາຍກໍໃຫ້ມັນຫຼາຍຂຶ້ນ ເພີ່ມຂຶ້ນເນາະ. ກໍຄືນ້ຳຢູ່ໃນໂອ່ ຢູ່ໃນຄູ ຄັນຈະໃຫ້ມັນຫຼາຍເຮັດແນວໃດ? ຕັກໃສ່ເນາະ ຕັກໃສ່ເທື່ອລະຄູ່ ເທື່ອລະປວຍ ເທື່ອລະປວຍ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມັນກໍເຕັມຄູເນາະ. ອັນນີ້ກໍຄືບຸນກຸສົນເຮົາ ເຮັດແນວໃດມັນເຕັມຄູເຕັມຄຸຍ ເຮົາກໍພະຍາຍາມເຮັດໃຫ້ມັນເຕັມໄວໆ ເພື່ອພາຍຫຼັງເຮົາຈະບໍ່ເສຍໃຈເນາະ. ອັນນີ້ບຳເພັນເນາະ ຝຶກຝົນຕົນເອງເພື່ອລະກິເລດເນາະ ອັນນີ້ເພື່ອລະກິເລດເນາະ. ສອງເນາະ ສາມ ເພື່ອສະແດງຄວາມໃຈບຸນ ເກື້ອກູນ ເຫັນນອກເຫັນໃນເນາະ ເຫັນອົກເຫັນໃຈກັນເນາະ. ກໍຄືສົມທຽບວ່າ ຄູບາອາຈານຕັກອາຫານເນາະ ເອົາໜ້ອຍ ຄູບາອາຈານເຜື່ອແຜ່ຄົນທາງຫຼັງ. ບາງຄົນນະເອົາອາຫານຫຼາຍ ບໍ່ຄິດຄົນທາງຫຼັງບັດເນາະ. ອັນໃດກໍແຊບ ອັນໃດກໍແຊບ ຕັກໃສ່ກໍ ໂອ້ ໝົດເນາະ ບໍ່ຄິດຄົນທາງຫຼັງເລີຍ ບໍ່ເຜື່ອແຜ່ຄົນທາງຫຼັງເລີຍ ວ່າຄົນທາງຫຼັງເຂົາຢາກອີກບໍ່ເນາະ. ອີ່ມທ້ອງເຮົາລະຢ່ານະ ເອົາມາຄິດແບບນັ້ນເນາະ. ສອງ ຈົບ ສາມມາ ສາມມາ ເຮົາອີ່ມເຮົາກໍແລ້ວເນາະ ບໍ່ສົນໃຈຜູ້ອື່ນຈະອີ່ມນຳບໍ່ ຜູ້ອື່ນ ອັນນີ້ເປັນວ່າຄວາມເຫັນວ່າເຫັນແກ່ປາກແກ່ທ້ອງເນາະ. ສາມມາ ກິນເພື່ອຢູ່ ເພື່ອຢູ່ເພື່ອກິນ ເພິ່ນວ່າເນາະ. ເຮົາກິນເພື່ອຢູ່ເດ້ ເພື່ອໃຫ້ຮ່າງກາຍຕັ້ງຢູ່ໄດ້ ໃຫ້ຮ່າງກາຍ ຄູບາບໍ່ຄິດຫຍັງຫຼາຍ ກິນເພື່ອດັບທຸກຊື່ໆເນາະ. ສັນເພື່ອດັບທຸກແລ້ວ ພິຈາລະນາຢ່າງນີ້ລະຢ່າ. ຄັນເຮົາບໍ່ກິນເດ້ ເປັນທຸກ ແມ່ນບໍ່ແມ່ຂາວເນາະ. ເຮົາກິນເດ້ ເປັນສຸກເນາະ. ບໍ່ກິນນ້ຳແດ່ກໍເປັນທຸກເນາະ ບໍ່ກິນນ້ຳ. ເຮົາກິນນ້ຳໃສ່ແດ່ກໍເປັນສຸກ. ຄັນເຮົາບໍ່ໄປຫ້ອງນ້ຳເດ ນັ່ງຢູ່ປວດເບົາແທ້ວ່ານັ່ງເອົານັ່ງເອົາ ເມື່ອບໍ່ໄປຫ້ອງນ້ຳເປັນແນວໃດແມ່ຂາວ? ເປັນທຸກເນາະ. ຄັນໄປຫ້ອງນ້ຳເດ ລະບາຍອອກເດ ເປັນສຸກ ສະບາຍໃຈ ເຫັນບໍ່? ກໍມີຫຍັງ ວັນເກີກໍບ່າວ ຍັງບໍ່ເວົ້າໝົດວານເນາະ. ວານນີ້ກໍວ່າ ຄັນອົດຫຍັງອົດບໍ່ໄດ້ ກໍຄືອົດປວດເບົາເນາະ ປວດເບົາ ປວດປັດສະວະ ອົດບໍ່ໄດ້ແທ້ໆ ອັນນີ້ນະເນາະ. ອັນອົດເຂົ້າອົດນ້ຳ ເພາະວ່າອົດໄດ້ຢູ່ ແຕ່ອົດສອງຢ່າງນີ້ອົດບໍ່ໄດ້ອີ່ຫຼີ. ຄັນບໍ່ໄປບໍ່ແລ້ວສອງອັນນີ້ນະເນາະ ເນາະ. ນັ່ງສະມາທິພາວະນານີ້ ນັ່ງສະມາທິພາວະນານີ້ ຄັນອົດສອງຢ່າງນີ້ບໍ່ໄດ້ແນ່ນອນ. ຄັນບໍ່ອົດ ບາງເທື່ອກໍແຕກໃສ່ຜ້າເລີຍເນາະ. ເນາະ ເຮົາອົດເນາະ ຄືຄູບາຕະກີ້ ວ່າເລົ່າເລີຍຕະກີ້ ມີມື້ໜຶ່ງຄູບາຢູ່ວັດປ່າເນາະ ຫ້ອງນ້ຳຢູ່ໄກໆ ແມ່ຂາວ ຫ້ອງນ້ຳນະຢູ່ໄກຂະໜາດ ຄູບາລະມານອນຫຼິ້ນຢູ່ສາລາ. ມື້ນັ້ນນະ ກິນປາລະມັດ ກິນຫົວຜັກຂະຊຽມ ຫົວຜັກຂະຊຽມ ໝົກ ໃຫ້ຕົວນ້ອຍໝົກຫົວຜັກຂະຊຽມ ໝົກລະກິນລະ ຫົວຜັກຂະຊຽມມັນລະບາຍເນາະ ມັນລະບາຍທ້ອງນະ. ຕື່ນເຊົ້າມາ ເກັບເຄື່ອງເກັບຂອງບໍ່ທັນແລ້ວ ໄປຫ້ອງນ້ຳບໍ່ທັນເລີຍ ເຮັດວຽກເລີຍ ເຮັດວຽກໃສ່ຜ້າສະບົງເລີຍ ອັດກົ້ນບໍ່ຢູ່ ແລ່ນຫ້ອງນ້ຳບໍ່ທັນນະ ມັນໄກໂພດ. ໂອ້ ອັນນີ້ລະໝາຍຄວາມວ່າ ອັນນີ້ກະຈິອັດກົ້ນບໍ່ຢູ່ເລີຍ ບໍ່ຢາກອອກ ມັນກໍອອກນ້ຳບໍ່ໄດ້ເນາະ. ອັນນີ້ ສາມ ເສຍສະຫຼະເພື່ອສ່ວນລວມ. ເຮົາເສຍສະຫຼະອັນໃດ ອັນໃດເປັນສ່ວນລວມ ອັນໃດບໍ່ແມ່ນສ່ວນລວມ ຄືວ່າເຮົາ ເພິ່ນປະກາດວ່າ ໂອ້ ມີການບໍລິຈາກຊື້ໄມເນາະ ຊື້ເຄື່ອງສຽງ ເຮົາກໍຊ່ວຍເຫຼືອຜູ້ລະ 10 ຜູ້ລະ 20 ເພື່ອສ່ວນລວມ ເຮົາກໍໄດ້ບຸນກຸສົນນຳເພິ່ນເນາະ. ອັນນີ້ ໂອ້ ມີການຊື້ຂີ້ສາຍມາຖົມວັດ ເຮົາກໍຊ່ວຍເຫຼືອແບ່ງປັນກັນ ເພື່ອເອົາບຸນ ຜູ້ລະ 10 ຜູ້ລະ 20 ກໍວ່າສ່ວນລວມກໍໄດ້ບຸນກຸສົນເນາະ. ອັນນີ້ກໍວ່າ ອັນນີ້ກໍຍອມເສຍສະຫຼະສິ່ງຂອງຂອງຕົວເອງ ເພື່ອປະໂຫຍດສ່ວນລວມເນາະ ຊ່ວຍເຫຼືອເຊິ່ງກັນແລະກັນເນຍ ໃຫ້ຄວາມຮ່ວມໄມ້ຮ່ວມມືກັນເນາະ ປັດກວາດເຮືອນວັດ ກໍຊ່ວຍເຫຼືອແບ່ງກັນ ຜູ້ໃດຢາກໄດ້ບຸນກໍເຮັດ ຜູ້ໃດບໍ່ຢາກໄດ້ບຸນກໍຢ່າແຫຼະເນາະ. ເອີ້ນ ຜູ້ໃດຢາກໄດ້ບຸນກໍບໍ່ມີໃຜບອກເນາະ ໃຫ້ເຂົາເນາະ ປັດກວາດເຮືອນວັດ ບໍ່ມີໃຜບອກກໍຢ່າ ຜູ້ຢາກໄດ້ບຸນກໍເອົາເນາະ. ປັດກວາດອະນາໄມເຮືອນວັດເປັນງາມ ງາມຕາ ເພິ່ນວ່າ ສອງ ຊຳລະຮ່າງກາຍໃຫ້ມັນແຂງແຮງ ສາມ ພາວະນາຂໍໃຫ້ຮ່າງກາຍຂອງເຮົາບໍ່ຕ້ອງມີໂລກໄພໄຂ້ເຈັບຫຍັງມາວຽດວຽນມາຢູ່ໝໍ້ເຮົາ ກໍອະທິຖານເອົາເນາະ. ຄື ອັນນີ້ກໍຄືວ່າທຳມະຂໍ້ທີ 1 ໄປເນາະ. ຕໍ່ໄປຂໍ້ທີ 2 ທຸກຄົນຄວນທຳໜ້າທີ່ຂອງຕົນ ແລະ ບໍ່ຄວນປະໝາດ. ເປັນແນວໃດເນາະ? ທຳມະຂໍ້ທີ 2 ຂໍ້ທີ 1 ເພິ່ນວ່າ ການທຳໜ້າທີ່ຂອງຕົນຄືການທີ່ທຸກຄົນຕ້ອງມີຄວາມພຽນໝັ່ນທຳສິ່ງທີ່ຕົນຕ້ອງ ຖືກຕ້ອງ ຮັບຜິດຊອບນະ ຮັບຜິດຊອບຕໍ່ການງານທີ່ຕົນທຳ. ອັນນີ້ກໍວ່າໜ້າທີ່ຂອງເຮົາມີຫຍັງ? ໜຶ່ງ ໄຫວ້ພະ ສອງ ບິນທະບາດ ສາມ ປັດກວາດເຮືອນວັດ ສີ່ ຮຽນໜັງສື ຫ້າ ເດີນຈົງກົມ ຫົກ ນັ່ງສະມາທິ ເຈັດ ແມ່ນຫຍັງ? ແຜ່ເມດຕາ ແປດ ບໍ່ໂກດເຄືອງຜູ້ໃດ. ເກົ້າ ແມ່ນຫຍັງ ບໍ່ລິດສະຍາຜູ້ໃດ. 10 ເປັນຄົນໃຈບຸນໃຫ້ທານ ໃຫ້ທານ. 11 ຮັກສາສິນເນາະ. ອັນນີ້ກໍຄືການໜ້າທີ່ຂອງເຮົາຊຸມື້ ເປັນນັກບວດ ເປັນນັກບວດກໍໃຫ້ເປັນນັກບວດຄືຜູ້ປະພຶດປະຕິບັດ ກິລິຍາມາລະຍາດ ທ່າທາງ ການເວົ້າການຈາເນາະ ກໍເປັນຜູ້ທີ່ຮຽບຮ້ອຍ ມັນຈົບມັນງາມ ມີຂັນຕິ ມີລາສີ ເຫັນແລ້ວມັນເປັນໜ້າເຄົາລົບເນາະ. ອັນນີ້ຄືທ່າທາງຂອງໜ້າທີ່ຂອງເຮົາເນາະ. ສອງ ຄວາມບໍ່ປະໝາດ ຄືການບໍ່ປະໝາດໃນສິ່ງທີ່ຍັງມີຊີວິດ ໃນສຸຂະພາບ ໃນເວລາເນາະ. ເຮົາມີຊີວິດຂອງເຮົາກໍຢູ່ດ້ວຍຄວາມແຂງແຮງນີ້ແຫຼະ. ເຮົາປະພຶດປະຕິບັດໃນເວລາເຮົາຍັງແຂງແຮງຢູ່ ຍັງເຮັດຫຍັງ ຍ່າງໄດ້ ເດີນໄດ້ ຮີບເຮັດ ຮີບຟ້າວເຮັດ. ເວລາເຮົາເຈັບປ່ວຍໄຂ້ປ່ວຍມາແລ້ວ ເຮົາເຮັດຫຍັງບໍ່ເປັນ ບໍ່ສະດວກເນາະ. ຢາກໃຫ້ທານກໍໃຫ້ບໍ່ໄດ້ລະ ຈະນັ່ງສະມາທິກໍນັ່ງບໍ່ໄດ້ລະ. ກໍຄືອາຈານເພິ່ນມາວ່າ ຕອນເຮົາຍັງໜຸ່ມຍັງແໜ້ນຍັງແຂງແຮງຢູ່ນະ ຕອນເປັນໄວລຸ້ນນະ ຄືວ່າບໍ່ເຂົ້າວັດເຂົ້າວາ ມັນວ່າ. ເວລາເຖົ້າມາແລ້ວ ລູກຫຼານວ່າ ເອົາພໍ່ເຖົ້າ ເອົາແມ່ເຖົ້າໄປຝາກໄວ້ວັດຊະ. ເຂົາໄປເອົາມາ ວັດນີ້ກາຍເປັນວັດອັນເກັບເງິນຄົນຊະລາເນາະ. ອາຈານເພິ່ນເວົ້າວ່າ ເອົາພໍ່ເຖົ້າພໍ່ແກ່ໄປຝາກໄວ້ສາລາ. ແລ້ວອາຈານເພິ່ນມາວ່ານະຄະ ລະຫວ່າງຄົນເຖົ້າກັບຄົນໜຸ່ມແລ່ນແຂ່ງກັນເບິ່ງດູ ເນາະ ຜູ້ໃດແລ່ນໄວກວ່າກັນເນາະ ຜູ້ໃດຈະແລ່ນໄວກວ່າກັນ. ໝາຍຄວາມຄົນໜຸ່ມມັນນະ ໄປເອົາເນາະ ແລ່ນໄວເນາະ ຄົນເຖົ້າທັນຫຍັງກໍເພິ່ນນະ. ຖາມມາ ຄົນເຖົ້າ ເວລາເຖົ້າມາແລ້ວເນາະ ຈັກເວົ້າອັນໜຶ່ງລືມອັນໜຶ່ງ ເວົ້າອັນໜຶ່ງລືມອັນນັ້ນເນາະ. ຮຽນໜັງສືກໍບໍ່ຈື່ ນະໂມກໍບໍ່ຈົບເນາະ. ເພິ່ນວ່າອັນນີ້ ຄົນເຖົ້າຂອງເຮົາມັນເລີ່ມເສື່ອມໄປເນາະ. ເພາະວ່າຄູບາ ເພາະວ່າແຕ່ແມ່ຂາວ ເພາະວ່າຜູ້ໃດຮອດ ມີຊີວິດຮອດເຖົ້ານະ ໂຊກດີແລ້ວ ເພິ່ນວ່າ ອາຈານເພິ່ນວ່າ ຄົນເຮົາເປັນຜູ້ເຖົ້ານີ້ໂຊກດີຫຼາຍ. ບາງຄົນບໍ່ຮອດເຖົ້າຊ້ຳຕາຍກ່ອນເດ້ເນາະ. ບາງຄົນເປັນຜູ້ເຖົ້ານີ້ໂຊກດີຫຼາຍ ໄດ້ຮອດອາຍຸໄດ້ 70 ປີ 80 ປີນີ້ ມີບຸນຫຼາຍໄດ໋. ແຕ່ບາງຄົນບໍ່ຮອດອາຍຸ 60 ປີຕິເນາະ 50 ກໍບໍ່ໄດ້ຊ້ຳ ຕາຍກ່ອນເນາະ. ເຫັນບໍ່ ຄວາມບໍ່ທ່ຽງຂອງສັງຂານຂອງເຮົາເນາະ. ສາມ ການຢັບຢັ້ງໃຈ ເຊິ່ງໃນການໃຄ່ຄວນຮອບຄອບກ່ອນຈະລົງມືເຮັດຫຍັງ. ເຮົາເຮັດຫຍັງບາບບໍ່ ຫຼືບຸນກຸສົນ ເຮົາໃຄ່ຄວນຢັບຢັ້ງ. ອັນໃດບໍ່ດີ ເຮົາຢັບຢັ້ງບໍ່ເຮັດ. ມັນຈະຄິດຊົ່ວ ເຮົາບໍ່ເຮັດ. ເຮົາຕ້ອງການພາວະນາ ຄັນມັນຄິດຊົ່ວ ກໍພາວະນາພຸດໂທ ພຸດໂທ ເບິ່ງແມ ເພິ່ນວ່າເນາະ. ມັນຄິດຊົ່ວ ພຸດໂທ ພຸດໂທ ພຸດໂທໃສ່ເລີຍນະ. ຄັນມັນຄິດຊົ່ວ ຜູ້ໃດມັນກະ ອິຕິປິໂສ ພະຄະວາ ຢູ່ໃນໃຈໂລດນະ. ຄັນມັນມັກຄິດຊົ່ວເດ້ ໃຄ່ຄວນຕະຫຼອດນະ ໃຫ້ເຮົາມີສະຕິທຸກຄົນຕະຫຼອດເວລານະ. ເມື່ອໃດເຮົາຈະບໍ່ຄິດນະ ສະຕິເຮົາມັກຂາດ. ບາງເທື່ອພາວະນາໄປ ພຸດໂທ ພຸດໂທ ພຸດໂທໄປ ຂາດລະ ພຸດໂທຂາດວັກ ມັນຄິດແນວບໍ່ດີມາລະ. ມື້ໜຶ່ງເຮົາໄປລົມເລື່ອງອື່ນ ພຸດໂທ ຫຼັງພາວະນາພຸດໂທ ພຸດໂທ ມື້ອື່ນ ມື້ໜຶ່ງຜູ້ອື່ນມາເວົ້າ ມາຖາມ ມາອັນນັ້ນອັນນີ້ເດ້ ເຮົາຕອບໄປ ມື້ໜຶ່ງຂາດວັກພຸດໂທ ພຸດໂທເຮົາຂາດວັກ. ມື້ໜຶ່ງພາວະນາໄປຢູ່ດີໆ ພຸດໂທຂາດວັກ. ຄວາມຄິດຂອງເຮົາມັນຕີກັນນະ ພຸດໂທມັນບໍ່ຢູ່ໃນໃຈເຮົານະ ເນາະ. ອັນນີ້ກໍຄືວ່າ ການຢັບຢັ້ງໃຈ ເຮັດຫຍັງກະລົງມື ເຮັດຫຍັງກະໃຄ່ຄວນເນາະ. ອັນນີ້ກະ ຂໍ້ທີສີ່ ການສະຫຼະ ຄືການມີສະຕິ ຄວາມລະນຶກຮູ້ຕົວຢູ່ສະເໝີເນາະ. ການເຮົາມີສະຕິຢູ່ຕະຫຼອດເວລາ ຄືການມີບຸນຫຼາຍໄດ໋ແມ່ຂາວເນາະ. ມີບຸນຫຼາຍໄດ໋ ເຮົາມີສະຕິຢູ່ລົມຫາຍໃຈອອກ ພຸດໂທ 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 ໝົດມື້ ລອງເບິ່ງແມເນາະ. ບໍ່ເຮັດຫຍັງດອກ ມີແຕ່ພຸດໂທຢູ່ຫັ້ນໝົດມື້ ເບິ່ງແມ ບຸນຫຼາຍໄດ໋ ບຸນເຮົາແຮງຫຼາຍ ສັ່ງສົມພຸດໂທຫຼາຍ. ຄັນເຮົາພາວະນາພຸດໂທໝົດມື້ ມັນຈະໄດ້ເທົ່າໃດແມ່ຂາວ? ຮອດລ້ານບໍ່? ຮອດໃດ໋ ຄັນພຸດໂທບໍ່ຂາດນະ ຮອດໃດ໋ ຮອດລ້ານ 2 ລ້ານ 3 ລ້ານ ຄັນເຮົາພາວະນາໄດ້ເດ້. ເຮົາວ່າເນາະ ພຸດໂທບໍ່ຕ້ອງຂາດເລີຍ ຍາມໃດກໍພຸດໂທ ພຸດໂທຢູ່ຫັ້ນນະ ບໍ່ເວົ້ານຳຜູ້ໃດນະ ມີແຕ່ວ່າພຸດໂທ ພຸດໂທໝົດມື້ເລີຍນະ ສອງມື້ໄດ້ 100 ລ້ານ 1000 ລ້ານ ລອງລວຍແນວນີ້ເບິ່ງແມເນາະ. ລວຍພຸດໂທເບິ່ງແມເນາະ. ອັນນີ້ກໍຄືວ່າເນາະ ຫົກ ການຮັກສາໜ້າທີ່ ແລະ ຄວນຕັ້ງໃຈທຳໜ້າທີ່ຂອງຕົນໃຫ້ດີທີ່ສຸດ ບໍ່ລະເລີຍໜ້າທີ່ ແລະ ບໍ່ຂັດ ແລະ ອັນນີ້ກໍຄືວ່າ ເຮົາບໍ່ລະໜ້າທີ່ ໜ້າທີ່ຂອງເຮົາຄືໄຫວ້ພະ ສູດມົນ ພາວະນາ ແລະ ນັ່ງສະມາທິທຸກມື້ປະຈຳ ເພື່ອບຸນກຸສົນຂອງເຮົາໃຫ້ມັນເພີ່ມພູນ ໃຫ້ມັນຫຼາຍຂຶ້ນເນາະ. ໃຈມັນບໍ່ຂີ້ຄ້ານ ເຮົາບໍ່ຂີ້ຄ້ານ, ໃຈມັນຢາກໄປ ເຮົາບໍ່ໄປ, ໃຈມັນຢາກທຳບຸນ ເຮົາກໍຕ້ອງທຳບຸນ. ມັນຂັດແຍ່ງກັນເນາະ, ຕ້ອງທຳໜ້າທີ່ໃຫ້ມັນດີທີ່ສຸດເນາະ, ເພື່ອບໍ່ໃຫ້ມັນເສຍເວລາເນາະ. ເຮັດຫຍັງກໍໃຫ້ມັນເຮັດເຕັມທີ່, ເຮັດຫຍັງກໍໃຫ້ມັນຮຽບຮ້ອຍ, ມັນຈົບມັນງາມເນາະ. ອັນນີ້ ການຮັກສາຊີວິດຄືບໍ່ຄວນປະໝາດໃນຊີວິດ ວ່າຈະມີເວລາເນາະ ເຫຼືອເຟືອ ຫຼື ບໍ່ປະໝາດໃນເວລາສຸຂະພາບວ່າຍັງແຂງແຮງຢູ່ບໍ່ເນາະ. ເຮົາໃຊ້ຊີວິດດ້ວຍຄວາມບໍ່ປະໝາດທຸກມື້ນີ້ແຫຼະເນາະ, ໄຫວ້ພະ ສູດມົນ ພາວະນາ ເຮັດຫຼາຍໆ ສັ່ງສົມຫຼາຍໆ ເພື່ອບໍ່ປະໝາດເນາະ. ອັນນີ້ກໍຄືວ່າເຮົາຍັງແຂງແຮງຢູ່ ຍັງຜົມຍັງໄວຢູ່ ເຮົາບໍ່ຕາຍງ່າຍດອກ. ເຮົາມັກຄິດແນວນັ້ນນະແມ່ຂາວເນາະ. ບາງຄົນມັກຄິດແນວນັ້ນນະ, ລອງຖາມເຂົາທັງໂລກແມ ເມື່ອໃດເຈົ້າຊິຕາຍ? ໂອ້ ຂ້ອຍຍັງບໍ່ຢາກຕາຍດອກ ວ່າແນວນີ້ແຫຼະ. ຂ້ອຍຍັງແຂງແຮງຢູ່ ຂ້ອຍຍັງເຍົາຢູ່ ຍັງບໍ່ທັນມີເມຍຢູ່ ວ່າແນວນີ້. ຍັງບໍ່ໄດ້ສ້າງຄອບສ້າງຄົວເທື່ອ ເຂົາວ່າແນວນັ້ນເດ້. ຄົນບໍ່ມີທຳເດ້ ເຂົາຕອບແບບນັ້ນ. ຄັນຄົນມີທຳ ໂອ້ຍ ເຂົາບໍ່ຄິດແນວນັ້ນດອກເນາະ. ຊີວິດຂອງເຮົາຮັບປະກັນບໍ່ໄດ້ດອກ ຕາຍມື້ອື່ນມື້ ເຮົາຮັບປະກັນບໍ່ໄດ້ເນາະ. ອັນນີ້ແມ່ນວ່າຍັງແຂງແຮງຢູ່ ເຮົາກໍຮັບປະກັນບໍ່ໄດ້. ມື້ອື່ນເຮົາຈະປ່ວຍ ມື້ອື່ນເຮົາກໍມາໄຫວ້ພະບໍ່ໄດ້ກໍມີເນາະ. ອັນນີ້ກໍວ່າບໍ່ປະໝາດເນາະ. ອັນນີ້ຄືການຮັກສາຊັບ ຄວນລະວັງຮັກສາສິ່ງຕ່າງໆ ເຊັ່ນ ຊັບສິນ ຫຼືວ່າຄວາມດີ. ຄວາມດີຂອງເຮົານີ້ນະ ມັນຫຼາຍປານໃດ ເຮົາພິຈາລະນາເບິ່ງດູ ເຮົາຫຼາຍບໍ່? ເຮົາຮັບປະກັນບໍ່ໄດ້ວ່າບໍ່ຫຼາຍນະ. ເຮົາຮູ້ສຶກວ່າຄວາມດີຂອງເຮົາມັນໜ້ອຍໂພດນະ. ຄູບາກໍຄິດ ຄູບາກໍເຄີຍຄິດເດ້ ຄວາມດີຄູບາຄືວ່າໜ້ອຍແທ້ໜ້ອຍວ່າ ຄືບໍ່ຫຼາຍຈັກເທື່ອ ວ່າມື້ໃດຈະຫຼາຍເນາະ. ວ່າກໍຄິດ ໂອ້ຍ ວ່າກໍຄິດໄດ້ ມື້ໃດເນາະ ຄວາມດີຈະຫຼາຍເນາະ ເນາະ. ຄູບາກໍຄິດນະ ຄິດຄືກັນນະ ຄວາມດີຄືວ່າໜ້ອຍແທ້ໜ້ອຍວ່າ. ຄັນຄວາມດີຂອງເຮົາຫຼາຍ ມັນຈະເປັນແນວໃດແມ່ຂາວ? ຜູ້ໃດກໍເຫັນເນາະ ຜູ້ນັ້ນກໍດີໃຈ ມີລາສີແລ້ວໄດ້ຄວາມດີຂອງເຮົາຫຼາຍນະ. ຄວາມດີຂອງເຮົາຫຼາຍກໍພູມໃຈໄດ້ມັນນະ ພູມໃຈ ມີຄວາມສຸກ ຄັນຄວາມດີເຮົາຫຼາຍເນາະ. ຄັນຄວາມດີຂອງເຮົາໜ້ອຍແລ້ວ ໂອ້ຍ ນ້ອຍໃຈວາສະໜາວ່າ ກໍຄືວ່າເຫັນຄົນອື່ນໄປອິນເດຍເນາະ ໂອ້ເນາະ ບຸນວາສະໜາເຮົານ້ອຍໂພດເນາະ ໂອ້ ຢາກໄປນຳເຂົາເດ້ເນາະ ເຮົາກໍວ່າບຸນວາສະໜາເຮົານ້ອຍໂພດ ເຮົາກໍມານ້ອຍໃຈວາສະໜາຕົວເອງເນາະ ຈ້ຳຈ້ອຍນ້ອຍວາສະໜາຕົວເອງ ມັນກໍຂຶ້ນວ່າ ເຮົາກໍຄືວ່າຮີບທຳຄວາມດີໃຫ້ມັນຫຼາຍໆເນາະ ພະຍາຍາມເພີ່ມພູນຄວາມດີຂອງເຮົາເນາະ ອັນນີ້ກໍຄືວ່າ ເອົາມາຂໍ້ທີສອງເນາະ ໂອ້ ຍາວເຕີບເນາະ ເບິ່ງວ່າຫ້າຂໍ້ ຢ່າວ່າຍາວເນາະ ຫາກໍໄປຂໍ້ທີສາມ ຂໍ້ທີສອງໜຶ່ງ ຍັງອີກສອງສາມຂໍ້ພຸ້ນນະ ຄືວ່າຫຼາຍແທ້ ຂໍ້ທີສາມເນາະ ການທຳອັນໃດໂດຍຫຸນຫັນພະລັນ ຫຼືຍ່ອມເດືອດຮ້ອນເນາະ ເອີ້ນວ່າເຮົາເຮັດຫຍັງ ຈັ່ງຄິດໜ້າຄິດຫຼັງໃຄ່ຄວນ ມັນຈະບໍ່ເດືອດຮ້ອນເນາະ ຄືແບບເພິ່ນວ່າ ຄືຄຳ ເພິ່ນວ່າຄືຄຳ ອັນສຸພາສິດເພິ່ນວ່າ ແຝງຕີນຫາຊຽນ ແຝງຕີນຫາຊຽນ ເຊິ່ງໝາຍເຖິງຫຍັງ? ແມ່ຂາວເຄີຍຍິນວ່າ ແຝງຕີນຫາຊຽນ ເຄີຍຍິນບໍ່? ເຄີຍບໍ່? ໝາຍເຖິງວ່າ ໝາຍເຖິງການໄປມາຫາເລື່ອງຫາລາວມາໃສ່ຕົວເອງນະ ແຕ່ວ່າແບບເຮົາເຮັດຫຍັງກໍຊອກເລື່ອງຊອກລາວມາໃສ່ຕົວເອງ ໃຫ້ຕົວເອງເຈັບເປັນທຸກເນາະ. ເຮົາສົມມຸດນະ ສົມມຸດຕົວຢ່າງ ເຮົາກໍໄປບຸນກະຖິນເນາະ ຕອນນີ້ເຮົາຍັງແຂງແຮງຢູ່ ມື້ອື່ນເຮົາກໍຮັບປະກັນບໍ່ໄດ້ວ່າໄປແລ້ວມັນຈະເກີດຫຍັງຂຶ້ນເນາະ. ໄປຮອດບຸນກະຖິນແລ້ວ ກຳລັງຊິຖວາຍ ຢູ່ໆເປັນລົມຂຶ້ນມາ ເອົ້າ ບັດເຮັດແນວໃດບັດ ບໍ່ໄດ້ບຸນຊ້ຳເນາະ ສອງມາທຸກໃຈ ໂອ້ຍ ກຳລັງຈະປ່ວຍ ເຈັບຄໍ ເຈັບໄອ ດີລາບໍ່ມາເນາະ ດີລາຢູ່ວັດ ມັນມາຄິດແນວນີ້ລະ ຄູບາຄິດ ຄູບາກໍເຄີຍຄິດແມ່ນບໍ່ ເວລາຈະເດີນທາງເນາະ ກຳລັງຂຶ້ນລົດໄປຮອດ 5 ນາທີແມ່ນບໍ່ ໃຈມັນຄິດວ່າ ໂອ້ ດີລະ ບໍ່ໄປ ຢູ່ວັດດີກວ່ານະເນາະ ເນາະ ວ່າ ໂອ້ ກຳລັງເມົາລົດ ແລ້ວມັນຄິດແນວນີ້ຂຶ້ນມາເລີຍນະ ອ້າວ ມັນກຳລັງຈະເມົາລົດ ແລ້ວມັນຄິດວ່າ ຢູ່ວັດດີລາລາເນາະ ໄຫວ້ພະສວດມົນຢູ່ວັດ ປັດກວາດເດີ່ນວັດດີລາລາເນາະ ຂີ່ລົດມາ ເມົາລົດກໍເມົາອີກ ບາດນີ້ ຫາກະປວດຫາກອີກບາດນີ້ ໄປກໍເລີຍເປັນທຸກບາດນີ້ ບໍ່ມີຄວາມສຸກ. ອັນນີ້ກໍຄືວ່າໃສ່ຕົວເນາະ ໃສ່ຕົວເລີຍບໍ່ໄດ້ຖືກໃຜທຳຮ້າຍກ່ອນ ນອກຈາກນີ້ຍັງທຳໃຫ້ອື່ນມີຄວາມໝາຍໃຫ້ໃກ້ຄຽງ ເຊັ່ນ ສຸພາສິດວ່າ ສຸກເອົາເຜົາກິນ ເພິ່ນວ່າ ໝາຍເຖິງວ່າການທຳງານໄວ ຫຼື ເພື່ອເສັດໄປໄວ ວ່ອງໄວ ເຊັ່ນ ອາດຈະທຳໄປສູ່ບັນຫາໃນພາຍຫຼັງ ແຝງຕີນຫາຊຽນ ໜຶ່ງ ໄປຫາເລື່ອງຫາລາວຄວາມເດືອດຮ້ອນມາໃສ່ຕົວເອງ ສອງ ສຸກເອົາເຜົາກິນເນາະ ທຳອັນໃດແບບໃດບໍ່ໃສ່ໃຈ ບໍ່ຮອບຄອບ ອາດຈະນຳໄປສູ່ບັນຫາພາຍຫຼັງເນາະ. ສາມ ສີ່ ທຳຄຸນບູຊາໂທດ ທຳດີແຕ່ກັບເປັນຮ້າຍ ຄັນທຳກັບຄົນທີ່ບໍ່ຖືກນີ້ ມັນບໍ່ໄດ້ບຸນຊ້ຳເນາະ ໄດ້ໂທດຊ້ຳເນາະ. ໃຫ້ເຮົາເລືອກເອົາເດີ ໃຫ້ພິຈາລະນາເອົາເນາະ ໃຫ້ເຮົາມີຈິດວິຈາລະນະຍານວ່າຄົນນີ້ຄວນຊ່ວຍເຫຼືອບໍ່ ຄົນນີ້ບໍ່ຊ່ວຍ ບາງເທື່ອໄດ້ໂທດມາເນາະ. ອັນນີ້ວ່າຮັບຄຸນໄດ້ໂທດເນາະ. ທີ່ຄວາມງົວບໍ່ທັນຫາຍ. ຄວາມງົວບໍ່ທັນຫາຍຄືຄວາມຂໍແລ່ນມາທະວິດ ຫຼື ເກີດບັນຫາຊ້ຳເຕີມ, ບໍ່ທັນໃຫ້ແກ້ໄຂບັນຫາເກົ່າ, ບັນຫາໃໝ່ກໍເຂົ້າມາ. ບັນຫາໃໝ່, ບັນຫາທີ່ເຮົາເຮັດຍັງບໍ່ແລ້ວແຕ່ນະ, ບັນຫາໃໝ່ມາແລ້ວ. ບັນຫາເກົ່າຍັງບໍ່ແກ້ໄຂ, ບັນຫາໃໝ່ມາແລ້ວ. ອັນນະ ເຮົາແກ້ໄຂບັນຫາກັບປົກປ້ອງໜ້າທີ່ອັນໃດຍັງບໍ່ດີກໍໃຫ້ມັນດີຂຶ້ນເນາະ. ອັນວ່າເພີ່ມເຕີມຄວາມຊີວິດຂອງເຮົາ. ອັນນີ້ກໍຂໍ້ທີສາມຈົບໄປເນາະ. ຂໍ້ທີສີ່ ຄວນດຳລົງຊີວິດ, ດຳລົງຢູ່ດ້ວຍສິ່ງທີ່ເປັນ, ສິ່ງທີ່ເປັນປັດຈຸບັນເນາະ. ຢູ່ກັບປັດຈຸບັນ ຄືການຮັບຮູ້ ແລະ ຮັບຮູ້ສິ່ງທີ່ເກີດຂຶ້ນໃນລະຂະນະທີ່ ໂດຍບໍ່ຈົມຢູ່ກັບອະດີດເນາະ ຫຼື ກັງວົນກັບອະນາຄົດເກີນໄປ. ເຮົາຄິດບໍ່ເລື່ອງວ່າອະນາຄົດ ອະດີດຂອງເຮົາມັນເນາະ, ເຮົາຄິດຄືກັນໄດ໋ເນາະ. ໂອ້ ອະດີດຂອງເຮົາທີ່ເຮົາເຄີຍເຮັດມາ ເຮົາມັກຄິດແນວບໍ່ດີ, ເຮົາມັກຄົ້ນຄວ້າມາຄິດ. ເຮົາບໍ່ເຄີຍໄປຄິດເລື່ອງບຸນກຸສົນຂອງເຮົາເຮັດມາເລີຍເນາະ. ເຮົາບໍ່ເຄີຍຄິດເລື່ອງສິ່ງທີ່ເຮົາໄປຖວາຍຜ້າກະຖິນ, ເຮົາບໍ່ເຄີຍຄິດເລື່ອງທີ່ເຮົາໄປຕັກບາດຢາດນ້ຳເລີຍ. ເຮົາຄິດແຕ່ແນວບໍ່ດີ ທີ່ເຮົາຂ້າເປັດຂ້າໄກ່ ເຮັດແນວບໍ່ດີບໍ່ງາມມາ, ມັກຄິດແຕ່ແນວນັ້ນເນາະ. ອັນນີ້ກໍຄືວ່າເຮົາມັກຄິດອະນາຄົດເກີນໄປເນາະ. ການຮູ້ຈາກອະດີດ ຫຼື ນຳບົດຮຽນຈາກອະດີດມາເປັນພື້ນຖານໃນການວາງແຜນອະນາຄົດຢ່າງຮອບຄອບເນາະ. ຄືວ່າເຮົາຮຽນຮູ້ຈາກອະດີດ ສິ່ງທີ່ວ່າເຮົາເຮັດເນາະ ກໍຄືວ່າຄູບາເຄີຍຄິດເລື່ອງ ເຄີຍຈົດບັນທຶກຊີວິດການເປັນຄາລະວາດ ມັນທຸກມັນຍາກແນວໃດ, ໃສ່ໂສ້ງໃສ່ເສື້ອ ມັນຊັກໂສ້ງຊັກເສື້ອລຳບາກ. ສອງ ມີຜືນໜຶ່ງສອງຜືນຍັງບໍ່ແລ້ວ, ຢາກມີສາມຜືນ. ແມ່ຂາວເຄີຍເປັນບໍ່? ມີເສື້ອຫ້າຜືນເນາະ, ເສື້ອຫ້າຜືນ, ເສື້ອຜືນໜຶ່ງແມ່ນຫຍັງ? ເອົາໄວ້ໄປງານເນາະ. ເສື້ອທີສອງ ເອົາໄວ້ຫຍັງ? ເອົາໄວ້ນຸ່ງຢູ່ງານຍາມຮ້ອນ. ເສື້ອທີສາມ ເອົາໄວ້ຍາມໜາວ. ເສື້ອທີສີ່ ເອົາໄວ້ຍາມຮ້ອນເນາະ. ເສື້ອທີຫ້າ ເອົາໄວ້ໄປເຮັດວຽກ ມັນເປື້ອນມັນເປື້ອນນຸ່ງ. ເອົາ ເສື້ອພວກນີ້ລາຄາເທົ່າໃດແມ່ຂາວ? ຫ້າຜືນ ບໍ່ເກີນ 500,000 ເນາະ. ສອງ ຕູ້ເກັບຕູ້ເຄື່ອງຕູ້ຂອງ ຄູບາໄປເຫັນຄົນທີ່ຄົນລ່ຳລວຍເຂົາເຮັດແມ່ຂາວ ກະເປົານະ 300,000 ກໍຊື້ມາ, ຊື້ມາແລ້ວຍັງບໍ່ໃຊ້ນະແມ່ຂາວ ເອົາໄປໄວ້ ເອົາໄປເກັບໄວ້ຕູ້. ບາງເທື່ອກໍໃຊ້ແອມັນເນາະ ມັນເຢັນ. ກະເປົາ 3 ລ້ານກໍຊື້ມາໃສ່. ບາງຄົນເກີບລາຄາ 200,000 300,000 ກໍຊື້ມາໃສ່. ອັນແນວບໍ່ມີປະໂຫຍດຊື້ມາໃສ່. ຄຳຄືກັນ ຄຳໃສ່ຄໍນະ ກໍຊື້ມາໃສ່. ໂອ້ ດຽວນີ້ບໍ່ ຊື້ບໍ່ໄດ້ເລີຍເນາະ ເຂົາເນາະ. ເອົາວ່າ ກ່ຽວກັບທາງໂລກເນາະ ອັນຜູ້ສາວນີ້ຄືບໍ່ໄດ້ເມຍ ບໍ່ໄດ້ຜົວ ແລ້ວກໍເອົາເນາະ. ສາວນີ້ຄືບໍ່ໄດ້ຜົວ ເປັນຫຍັງ? ຄ່າດອງມັນແພງໂພດ. ຄຳ 1 ບາດເທົ່າໃດແມ່ຂາວ? 50 ລ້ານພຸ້ນນະ. ໂອ້ໂຫ ຍັງບໍ່ນັບໄປຢືມມັນ ງົວຄວາຍເບຍອີກເນາະ. ຄຳ ດຽວນີ້ຄຳແພງ ແພງເນາະ. ເອົາໄປເອົາມາຜູ້ສາວນີ້ຈະຂຶ້ນຄານ ຂຶ້ນຄານເນາະ. ຜູ້ສາວກໍຢາກໃຫ້ຜົວນຳເພິ່ນເນາະ ບາງເທື່ອ. ອັນນີ້ກໍໄດ້ ກໍຈະຮຽນຮູ້ຈາກອະດີດເນາະ ຄວາມທຸກຂອງໃນອະດີດ ພື້ນຖານໃນການວາງແຜນໃນອະນາຄົດເນາະ. ສອງ ປັບຕົວຢ່າງ ຫຼື ມີສະຕິ ພື້ນຖານໃຫ້ມີສະຕິປັນຍາໃນການວາງປະເຊີນໜ້າກັບສະຖານະການປັດຈຸບັນທີ່ປ່ຽນໄປເນາະ. ຂໍ້ທີສີ່ຈົບໄປເນາະ, ຂໍ້ທີສຸດທ້າຍເນາະ. ທຳມະຂໍ້ສຸດທ້າຍ ຈົ່ງຊະນະຄວາມຊົ່ວດ້ວຍຄວາມດີ ເພິ່ນວ່າເນາະ. ການໃຊ້ຊີວິດຄວາມດີຂອງເຮົາເປັນເຄື່ອງທີ່ໃນການເອົາຊະນະສິ່ງທີ່ຊົ່ວຮ້າຍ ຫຼື ສະແດງໃນການເຫັນເຖິງການພະລັງຂອງຄວາມດີທີ່ສາມາດປ່ຽນແປງເນາະ ແລະ ແປງສະຖານະການໄດ້. ສອງ ຄວາມດີສາມາດເອົາຊະນະຄວາມຊົ່ວ ຫຼືວ່າຄວາມດີຂອງເຮົາ ມັນຈະ ເມື່ອຫຼາຍເຮົາຈະພະຍາຍາມເຮັດຄວາມດີມັນແຮງຫຼາຍ ບໍ່ໃຫ້ຄວາມຊົ່ວມັນມາຢູ່ໝໍ້ເຮົາເນາະ. ຄົນເຮົາ ເຮົາເກີດມາໃນໂລກນີ້ ມີສອງບຸກຄົນ. ເປັນແນວໃດ? ຄູບາວ່າສອງບຸກຄົນ. ບຸກຄົນທີໜຶ່ງ ບຸກຄົນດີ, ສອງ ບຸກຄົນທີສອງຄືບຸກຄົນຊົ່ວ. ມັນຢູ່ນຳເຮົາຕະຫຼອດນະ ສອງຄົນນີ້ນະ. ຄັນເຮົາເຕະຄວາມຊົ່ວໄປເດ້ ມັນມີແຕ່ຄວາມດີເດ້. ເຮົາພະຍາຍາມເອົາຄວາມຊົ່ວອອກໄປເນາະ ແບບວ່າໄລ່ຄວາມຊົ່ວມັນໜີເນາະ, ບໍ່ໃຫ້ມີຄວາມຊົ່ວ ໃຫ້ມີແຕ່ຄວາມດີ. ແຕ່ວ່າເຮົາມັນມີແຕ່ຄວາມຊົ່ວຢູ່ຕະຫຼອດເວລາເນາະ, ມັນຢູ່ນຳເຮົາຕະຫຼອດຄວາມຊົ່ວ. ເຮົາພະຍາຍາມໄລ່ມັນໄປ ມັນກໍບໍ່ໄປ. ພະຍາຍາມອຸປະມາໄດ້ໜຶ່ງຕົວຢ່າງເນາະ, ຕົວຢ່າງໃຫ້ຟັງ, ຄວາມຊົ່ວຂອງເຮົາມັນຢູ່ນຳເຮົາຕະຫຼອດ. ເຮົາພະຍາຍາມໄລ່ມັນເມືອກັບເມືອ. ສອງ ບຸກຄົນເຮົາເກີດມາໃນໂລກນີ້ ມັນມີສອງບຸກຄົນອີກ, ບຸກຄົນທີສອງອີກ. ເຮົາເກີດມາມີອີກສອງຄົນອີກ. ບຸກຄົນທີໜຶ່ງແຂງແຮງ, ບຸກຄົນທີສອງເຈັບປ່ວຍ. ເອົາ ບັດນີ້ ຄວາມເຈັບປ່ວຍມັນມັກຢູ່ນຳເຮົາບາງມື້ນະ. ເອົາ ບາງມື້ກໍມັນມາຢູ່ນຳເຮົາ, ເຮົາໄລ່ມັນເມືອ ມັນກໍບໍ່ເມືອ. ກວ່າມັນຈະເມືອ ເຮົາໃຊ້ເວລາເທົ່າໃດແມ່ຂາວ? 3 ມື້ ບາງເທື່ອເປັນເດືອນເນາະ ໄລ່ມັນເມືອເນາະ. ໄລ່ມັນເມືອແລ້ວຍັງບໍ່ແລ້ວ ມັນມາອີກ. ມັນມາຫຍັງ? ໂລກແບບໃດອີກ? ໂລກໄອ ໂລກເຈັບຄໍ ເປັນໄຂ້ ໂລກຕັບ ໂລກໄຕ ໂລກອັນນັ້ນມາ ມັນມາອີກ. ເຮົາພະຍາຍາມໄລ່ມັນເມືອແນວໃດມັນກໍບໍ່ເມືອ ມັນຢູ່ນຳເຮົາດົນ. ເອົາມາ ເອົາພິຈາລະນາແລ້ວນີ້ນະ ສອງບຸກຄົນນີ້ນະ ມັນມາຢູ່ນຳເຮົານະເນາະ. ບຸກຄົນທີໜຶ່ງ ຄວາມຊົ່ວ, ບຸກຄົນທີສອງ ໂລກໄຂ້ໄຂ້ເຈັບເນາະ ມັນຢູ່ນຳເຮົາຕະຫຼອດເນາະ. ອັນນີ້ກໍຄືວ່າ ອັນນີ້ທຳມະຂໍ້ທີໜຶ່ງໄປເນາະ. ຂໍ້ທີສອງ ພະລັງຂອງການກະທຳ ສະແດງໃຫ້ເຫັນວ່າຜົນລັບຈະຂຶ້ນຢູ່ກັບການກະທຳຂອງເຮົາ. ຫາກທຳຄວາມດີ ຜົນຄວາມດີຂອງເຮົາກໍຈະປາກົດອອກມານະ ເນາະ. ອັນນີ້ກໍວ່າຜົນລັບຂອງເຮົາ ຄວາມດີຂອງເຮົາມັນຫຼາຍຂຶ້ນມາ ມັນຈະເຫັນຜົນ ເຫັນທັນຕາເນາະ. ເຮົາທຳຫຼາຍ ມັນກໍໄດ້ຫຼາຍເນາະ. ມັນກໍຂຶ້ນວ່າເຮົາພະຍາຍາມຫຼາຍສ່ຳໃດເນາະ. ຂໍ້ສຸດທ້າຍ ຄືການປ່ຽນແປງທີ່ດີຂຶ້ນ ຄືການຍຶດໝັ້ນໃນຄວາມດີ ຈະນຳໄປສູ່ຜົນລັບຜົນດີ ສາມາດປ່ຽນແປງສະຖານະການທີ່ບໍ່ດີ ຫຼື ຮ້າຍໃຫ້ດີຂຶ້ນເນາະ. ສະຫຼຸບແລ້ວ ຄວາມດີຂອງເຮົາ ຫຼືວ່າໜ້າທີ່ຂອງເຮົາ ຫຼືວ່າຄວາມເຮົາຕັ້ງອົກຕັ້ງໃຈໃນການບຳເພັນບຸນກຸສົນ ແນວໃດກໍພະຍາຍາມເຮັດ ພະຍາຍາມຂໍເຮັດ ຮີບເຮັດ ຮີບວ່າໄປ ເຮັດໃຫ້ໄວໆ ແດ່ເນາະ. ຄັນເຮັດຊ້າຫຼາຍມັນກໍບໍ່ທັນຫຍັງເນາະ. ເວລາ ຄວາມແກ່ ຄວາມເຈັບ ຄວາມຕາຍຂອງເຮົາມັນມາມໍ້ທຸກບັດຍ່າງ ໂອ ບັດກ້າວ ເຮັດຫຍັງກໍຮີບເຮັດ ພາວະນາພຸດໂທກໍໃຫ້ພາວະນາໝົດມື້ໝົດຄືນໂລດ ບໍ່ຕ້ອງໃຫ້ມັນຂາດ. ຄັນຢາກລວຍ ສະຕິໄດ໋ ຄັນຄົນຈະມີສະມາທິໄດ໋ ໜຶ່ງ ຖ້າຄົນຈະມີສະມາທິ ຕ້ອງໃຫ້ມີແຕ່ພຸດໂທໝົດມື້ໝົດຄືນ ບໍ່ໃຫ້ມັນຂາດເນາະ ໃຫ້ມັນລວຍສະຕິ ບຸນກຸສົນມັນກໍແຮງຫຼາຍ ປັນຍາຂອງເຮົາກໍຫຼາຍຂຶ້ນເນາະ ບຸນກຸສົນກໍແຮງຫຼາຍຂຶ້ນ ຄວາມດີຂອງເຮົາກໍຫຼາຍຂຶ້ນ. ຄັນເຮົາພາວະນາພຸດໂທ ພຸດໂທ ນັ່ງສະມາທິພາວະນາ ຢືນເດີນນັ່ງຕະຫຼອດ ປັດກວາດເດີນ ມືໄມ້ກັບພຸດໂທຕະຫຼອດ ບໍ່ໃຫ້ມັນຂາດ. ຄັນເຮົາ ຈິດຂອງເຮົາຈະສະຫງົບ ຢູ່ສະບາຍ ກິນສະບາຍ ນອນຫຼັບຝັນດີເນາະ ບາງເທື່ອອາດຈະເຂົ້າເຖິງບັນລຸທຳກໍໄດ້ເນາະ. ອັນນີ້ກໍທຳມະເອົາມາກ່າວມື້ນີ້ ພໍສົມຄວນເວລາເນາະ. ເປັນແນວໃດແມ່ຂາວ ທຳມະມື້ອື່ນໄດ້ຟັງອີກ ມື້ອື່ນກໍມາກຽມທຳມະມາອີກ ມື້ອື່ນແມ່ນໜ້າທີ່ຂອງຄູບາອີກ. ອັນນີ້ກໍໜ້າທີ່ຂອງຜູ້ອື່ນ ແຕ່ວ່າບໍ່ມີໃຜມາ ຄູບາກໍເລີຍມາ ຄູບາກໍທຳບຸນຄວາມດີນັ້ນລະເນາະ. ບໍ່ມີໃຜເຮັດ ເຮົາກໍເຮັດເນາະ. ອັນນີ້ກໍອະນຸໂມທະນາບຸນກຸສົນ ວ່າໄຫວ້ພະສວດມົນພາວະນາໃນມື້ນີ້ ຫວັງວ່າທຸກທ່ານທັງຫຼາຍໄດ້ຟັງແລ້ວເປັນກະຈິດແຈ່ມໃຈເນາະ ເອົາໄປນຳໃຊ້ຊີວິດເນາະ. ອັນໃດດີກໍເອົາໄປໃຊ້ ອັນໃດຄັກກໍເອົາພິຈາລະນາເບິ່ງເນາະ ວ່າມັນເນາະ ເອົາພິຈາລະນາເນາະ. ຂໍອະນຸໂມທະນາບຸນກຸສົນທີ່ທ່ານທັງຫຼາຍໄຫວ້ພະສວດມົນພາວະນາມື້ນີ້ ຂໍທ່ານທັງຫຼາຍພົບແຕ່ຄວາມສຸກຄວາມຈະເລີນ ໃນຢູ່ດ້ວຍສິນດ້ວຍທຳ ດ້ວຍທຳມະ ໃຫ້ເກີດສັດທາໃນພະພຸດ ພະທຳ ພະສົງ ໃຫ້ມີສັດທາແຮງກ້າໃນຢ່າງຕໍ່ເນື່ອງ ບໍ່ໃຫ້ສັດທາມັນຂາດຫາຍໄປ. ຂໍທ່ານທັງຫຼາຍພົບແຕ່ຄວາມສຸກໃນບຸນກຸສົນທີ່ທ່ານໄດ້ຕັ້ງອົກຕັ້ງໃຈໄຫວ້ພະສວດມົນພາວະນານີ້. ຂໍທ່ານທັງຫຼາຍພົບແຕ່ຄວາມສຸກໃນທາງພະນິບພານໃນອະນາຄົດຕະການ. ບຸນກຸສົນໃດທີ່ທ່ານໄດ້ກະທຳ ອາດຕະມາພາບຂໍອະນຸໂມທະນາບຸນກຸສົນນັ້ນ. ບຸນໃດທີ່ທ່ານອຸບາໄດ້ກະທຳ ຂໍທ່ານທັງຫຼາຍມີສ່ວນບຸນ ຂໍທ່ານທັງຫຼາຍບຸນກຸສົນໃດໄປໂລກນີ້ແລະໂລກໜ້າ ຈົ່ງມີຄວາມສຸກທ່ານທຸກຄົນເທີ້ນ. ສາທຸ ສາທຸ.